ເຈົ້າ ກ່ອນອື່ນຂໍອະນຸຍາດສະບາຍດີລູກຄ້າທຸກທ່ານ. ມື້ນີ້ເຮົາຂໍອະນຸຍາດມານຳສະເໜີເຄື່ອງຂາຍບັດເຕີມເງິນທີ່ມີຂະໜາດພົກພາ ສາມາດຕອບໂຈດສຳລັບລູກຄ້າ ແລະກໍຮ້ານຄ້າໄດ້ຫຼາຍໆຮ້ານເນາະ. ເຮົາຈະມານຳສະເໜີກັນເລີຍວ່າພາຍໃນເຄື່ອງໂຕນີ້ມັນດີແນວໃດ ແລະເໝາະສຳລັບຜູ້ໃດແດ່. ໃນເຄື່ອງໂຕນີ້ ລູກຄ້າສາມາດຂາຍບັດເຕີມເງິນ ທັງບັດເຕີມເງິນລາວໄດ້ທັງສີ່ເຄືອຂ່າຍ ຫຼັກ 2 ຫຼັກ 5 ຫຼັກ 7 ຫຼັກ 9 ຂາຍໄດ້ໝົດເນາະ. ແລ້ວກໍສາມາດຂາຍບັດຕື່ມເກມໄດ້ເນາະ, ບັດທູ, ບັດກາເຣນາໄດ້ໝົດເນາະ. ແລະນອກຈາກນັ້ນທ່ານກໍຍັງສາມາດເສຍຄ່າໄຟຟ້າ, ຄ່ານ້ຳປະປາພາຍໃນເຄື່ອງດຽວກັນນີ້ເລີຍ ໂດຍທີ່ວ່າໃຊ້ເງິນວໍເລັດໃນກະເປົານີ້ໃນການໃຊ້ຈ່າຍ. ແລ້ວກໍເຄື່ອງໂຕນີ້ມັນຈະສະດວກຂອງລູກຄ້າ ກໍຄືວ່າເຮົາສາມາດກວດຍອດໄດ້ຄືນວ່າ ມື້ນີ້ເຮົາຂາຍໄປຫຍັງແດ່ ແລະຂາຍໄປໄດ້ເທົ່າໃດ ແຕ່ລະບັດເຮົາມີບໍ່ ເດ ເຮົາສາມາດເບິ່ງປະຫວັດໄດ້ເລີຍເນາະ. ຢ່າງເຊັ່ນວ່າເຮົາສາມາດເບິ່ງຄືນໄດ້ ແຕ່ລະມື້ເຮົາຂາຍໄດ້ຫຍັງແດ່ ວ່າພາຍໃນຕົວເຄື່ອງມັນກໍເປັນເຄື່ອງທີ່ເບົາກະທັດຮັດ ແລະກໍສາມາດພົກພາໄດ້ ກິນແບັດກໍກຸ້ມດົນເນາະໃນການໃຊ້ງານ. ເຮົາຂໍອະນຸຍາດມານຳສະເໜີເຄື່ອງນີ້ເນາະ. ສຳລັບເຄືອຂ່າຍທີ່ວ່າໃຊ້ໃນບັດເຕີມເງິນຫັ້ນ ເຮົາ ຢ່າງເຊັ່ນວ່າເຮົາຂໍອະນຸຍາດຍົກຕົວຢ່າງເຊັ່ນບັດຫຼັກ 9 ເນາະ ມັນດີຄືແນວໃດ? ຢ່າງເຊັ່ນວ່າທ່ານມີເງິນ 100,000 ເນາະ, ບາງເທື່ອລູກຄ້າບາງຄົນມາຊື້ບັດ 5,000 ກໍມີ, ບັດ 10,000 ກໍມີ, ບັດ 20,000 ກໍມີ. ບາງຮ້ານກໍບໍ່ຢາກສະຕັອກບັດໄວ້ທຸກເຄືອຂ່າຍ, ແຕ່ຫາກວ່າເຮົາມີເຄື່ອງໂຕນີ້ໄປແລ້ວ ເຮົາຈະຈົບເລີຍບັນຫາ. ມັນກໍຄືວ່າເຮົາຊື້ບັດ 5,000 ເຮົາກໍພິມບັດ 5,000 ໃຫ້ລູກຄ້າ, ຊື້ບັດເທົ່າໃດເຮົາກໍພິມມາ. ຕົວຢ່າງຄືລູກຄ້າທີ່ເພິ່ນມາຊື້ບັດເຕີມເງິນເຮົາ ຢ່າງເຊັ່ນວ່າບັດທູ, ບັດກາເຣນາ, ບັດເຕີມເງິນຕ່າງໆເນາະ, ເຮົາສາມາດຊື້ໄດ້ເລີຍ. ຫຼືວ່າລູກຄ້າຈະຊື້ບັດເຕີມເງິນລາວ ເຮົາເຂົ້າມານີ້, ລູກຄ້າຕ້ອງການຢາກຊື້ອັນຈ່າຍຄ່າໄຟ, ຕໍ່ໄປການຈ່າຍຄ່າໄຟ, ຄ່ານ້ຳປະປາ, ຊຸມື້ນີ້ເຮົາກໍຈະມີເງິນ, ໝາຍຄວາມວ່າເຮົາໄດ້ເງິນຈາກການຈ່າຍຄ່າໄຟຟ້າ, ນ້ຳປະປາໄດ້ໝົດ. ເຮົາເຂົ້າມາເບິ່ງເລີຍເດ້ ບິນກ່ຽວກັບຄ່າໄຟຟ້າ, ເຮົາກໍພິມເລກບິນຜູ້ໃຊ້, ລູກຄ້າຢູ່ແຂວງໃດ, ຈຳນວນເງິນເທົ່າໃດ, ກົດຈ່າຍໄປ, ເຮົາກໍສາມາດຈ່າຍໄດ້. ຄ່ານ້ຳເດ, ຄ່ານ້ຳກໍຄືກັນ, ກໍຄືກັບຄ່າໄຟຟ້າຫັ້ນແຫຼະ. ມາ ເຮົາມາເບິ່ງກັນ, ເຮົາຈະທົດລອງໃຫ້ລູກຄ້າເຫັນຕົວຈິງວ່າມັນໃຊ້ໄດ້ແທ້ບໍ່, ມັນໃຊ້ໄດ້ຄືແນວໃດ. ເຮົາຈະມາທົດລອງຊື້ບັດເຕີມເງິນ, ຢ່າງເຊັ່ນວ່າ ອັນນີ້ແມ່ນຍອດເງິນໃນບັນຊີຂອງເຮົາ, ເອີ້ນວ່າຍອດເຄຣດິດໃນບັດເຮົາເນາະ. ຢ່າງເຊັ່ນວ່າເຮົາທົດລອງຊື້ບັດ ETL, ເຮົາຈະຊື້ບັດເທົ່າໃດກໍໄດ້. ຢ່າງເຊັ່ນວ່າ ສົມມຸດວ່າຊື້ບັດ 30,000 ເນາະ, ເຮົາຈະຕົວຢ່າງເນາະ, ເຮົາກົດພິມບິນນີ້ ປັບ ກົດພິມ ປຶດ ລໍຖ້າ ໜຶ່ງ ສອງ ສາມ ສີ່ ຫ້າ ສູງສຸດພາຍໃນ 5 ວິນາທີ ເຮົາກໍຈະສາມາດໄດ້ບັດໃຫ້ລູກຄ້າເລີຍ. ຈິກ ຈວດ ປັບ ລູກຄ້າກົດພິມເຕີມໃສ່ ສາມາດສຳເລັດ. ອັນນີ້ຜູ້ໃດມືໄວກໍສາມາດເອົາໄປພິມຕໍ່ເລີຍເນາະ, ເພາະວ່າເຮົາຍັງບໍ່ໄດ້ພິມໃສ່ໄດ້. ສຳລັບອັນນີ້ຜົນປະໂຫຍດຂອງຜູ້ທີ່ເບິ່ງຄລິບວິດີໂອນີ້ເນາະ. ນີ້ກະຖືວ່າກະເປັນຂັ້ນຕອນພື້ນຖານເນາະ, ສຳລັບຜູ້ໃດສົນໃຈສອບຖາມ ຊອກຫາຂໍ້ມູນຕ່າງໆເນາະ, ພວກລູກຄ້າສາມາດຕິດຕໍ່ເຮົາໄດ້ເລີຍ, ຮ້ານສູນຄັກດີທຸກສາຂາ, ເບີໂທຕິດຕໍ່ກະນີ້ເນາະ, ຫຼືວ່າມາບໍລິການທາງໜ້າຮ້ານ, ມາທົດລອງໃຊ້ເຄື່ອງ, ໃຊ້ໄດ້ແທ້ບໍ່, ໃຊ້ແນວໃດ, ສຳຜັດແນວໃດ, ໃຫ້ມາລອງໃຊ້ຕົວຈິງເນາະ. ບໍ່ມີຄ່າໃຊ້ຈ່າຍຫຍັງຂອງຮ້ານຄັກດີ ໄດ້ທັງສີ່ສາຂານັ້ນເລີຍ. ສຳລັບເບີຕິດຕໍ່ໂທສອບຖາມ, ຫາກວ່າຕ້ອງການຂໍ້ມູນລາຍລະອຽດ ສາມາດໂທຫາເຮົາ, ປຶກສາເຮົາໄດ້ຕະຫຼອດເວລາເນາະ. ສຳລັບມື້ນີ້ກໍສຳເລັດສຳລັບຄລິບວິດີໂອພື້ນຖານ, ແລະເຮົາຈະມີຄລິບຕໍ່ໄປທີ່ສະແດງການໃຊ້ງານຢ່າງລະອຽດໃຫ້ທຸກທ່ານຮູ້ເນາະ.